ມື້ນີ້ຊິພາພີ່ນ້ອງມາເບິ່ງບ້ານສະໄໝໂບລານຢູ່ຫຼັງໜຶ່ງພີ່ນ້ອງ ໃນໝູ່ບ້ານນີ້ເນາະ. ຕອນນີ້ເຮົາກໍມາຮອດແລ້ວນີ້ ນີ້ຄືບ້ານສະໄໝຄົນໂບລານພີ່ນ້ອງ ແລະກະເປັນຫຼັງດຽວໃນໝູ່ບ້ານທີ່ມີບ້ານຊົງແບບຊົງໄມ້ ຫຼືວ່າແບບສະໄໝໄອ້ຄົນໂບລານພີ່ນ້ອງເນາະ. ຊຶ່ງຕົ້ນເສົານີ້ບອກໄດ້ເລີຍວ່າເປັນບ້ານທີ່ແບບວ່າຕົ້ນເສົາຫຼາຍທີ່ສຸດໃນໝູ່ບ້ານກໍວ່າໄດ້ພີ່ນ້ອງ ຊຶ່ງມີແຄ່ຫຼັງນີ້ຫຼັງດຽວພີ່ນ້ອງ. ເບິ່ງອາຍຸໄຂໜ້າຈະປະມານ ເປັນຮ້ອຍໆປີພຸ້ນແຫຼະພີ່ນ້ອງເນາະ. ແຕ່ວ່າເຈົ້າຂອງເພິ່ນບໍ່ຢູ່ເດີພີ່ນ້ອງ ເຮົາໄດ້ສອບຖາມຊາວບ້ານແລ້ວ ເຈົ້າຂອງເພິ່ນບໍ່ຢູ່ ແຕ່ວ່າຖ່າຍໄດ້ເນາະ. ເອົາແນ່ພີ່ນ້ອງ ທີມງານເຮົາແບບກອດເສົານີ້ໃຫຍ່ອີ່ຫຼີນີ້ ເສົາໃຫຍ່ແຮງພີ່ນ້ອງ ກອດຈົນບໍ່ຫຸ້ມ. ໂອ້ ເອົາກະເດຍວ່າເສົາພີ່ນ້ອງ ໂອ້ຍ ເສົາຫຼາຍຂະໜາດເລີຍ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກໍຢູ່ທີ່ບ້ານທ່າມ່ວງ ເມືອງຈຳພອນ ແຂວງສະຫວັນນະເຂດເນາະ. ມື້ນີ້ເຮົາກໍຊິພາພີ່ນ້ອງເຂົ້າໄປເບິ່ງບ້ານສະໄໝໂບລານເນາະ ຫຼືວ່າບ້ານໄມ້ທີ່ແບບມີອາຍຸທີ່ເກົ່າແກ່ຫຼາຍທີ່ສຸດເນາະ. ຄືມີ FC ບອກວ່າໄປຖ່າຍບັນຍາກາດບ້ານທ່າມ່ວງໃຫ້ເບິ່ງແດ່ ແບບຊີ້ນະ. ຊຶ່ງໃນໝູ່ບ້ານເຂົາເຈົ້າມັນຊິມີຢູ່ບ້ານຫຼັງໜຶ່ງ ຊຶ່ງກະບໍ່ຄືໝູ່ຄືເພື່ອນຫັ້ນນະ ມັນເປັນບ້ານແບບບ້ານໄມ້ ສະໄໝແບບວ່າຄົນໂບລານພີ່ນ້ອງ ອາຍຸປະມານ 100 ກວ່າປີນີ້ແຫຼະ ແລ້ວກະຕົ້ນເສົານີ້ຫຼາຍທີ່ສຸດກໍວ່າໄດ້ພີ່ນ້ອງເນາະ. ດຽວເຮົາ ມື້ນີ້ເຮົາກໍຊິພາເຂົ້າໄປເບິ່ງ ແຕ່ວ່າກ່ອນຊິໄປຮອດບ້ານທີ່ເຮົາຈະພາໄປເບິ່ງ ຖ່າຍບັນຍາກາດໃຫ້ພີ່ນ້ອງເບິ່ງໃນໝູ່ບ້ານເຂົາເຈົ້າກ່ອນວ່າເປັນຈັ່ງໃດພີ່ນ້ອງ. ນີ້ຄືບັນຍາກາດໃນໝູ່ບ້ານເຂົາເຈົ້າເນາະ. ຊ່ວງນີ້ມັນກະຕົກເຂົ້າສູ່ລະດູແລ້ງພີ່ນ້ອງ ຕາມໝູ່ບ້ານ ບໍ່ວ່າຊິໝູ່ບ້ານໃດກໍແລ້ວແຕ່ເນາະ ມັນກະຊິງຽບເຫງົາຕາມຊົນນະບົດ ສປປ ລາວ ພີ່ນ້ອງເນາະ. ບໍ່ຄ່ອຍມີຄົນໜຸ່ມຄົນສາວດອກພີ່ນ້ອງ ສ່ວນຫຼາຍກະຄົນໜຸ່ມຄົນສາວເຂົາກະຊິອອກໄປຫາເງິນຫາຫຍັງເນາະ ທຸກໝູ່ບ້ານພີ່ນ້ອງ ບໍ່ວ່າແຕ່ໝູ່ບ້ານໃດຕາມຊົນນະບົດແຖວເຂດເຮົານີ້ ໄປຫາເງິນຢູ່ທີ່ປະເທດໄທນີ້ຄ່ອນຂ້າງທີ່ຈະຫຼາຍພີ່ນ້ອງ. ແຕ່ເຂດອື່ນເຮົາບໍ່ຮູ້ ແລ້ວກະແຂວງອື່ນເຮົາບໍ່ຮູ້ ແຕ່ວ່າແຂວງສະຫວັນນະເຂດນີ້ໄປໄທຫຼາຍທີ່ສຸດ ອັນດັບໜຶ່ງຂອງ ສປປ ລາວ ກໍວ່າໄດ້ພີ່ນ້ອງເນາະ. ໄປຫາເງິນຫາຫຍັງຢູ່ທີ່ຝັ່ງໄທແບບຊີ້ນະ ສ່ວນຫຼາຍເຂົາກໍນິຍົມໄປຫາເງິນຢູ່ໄທນັ້ນແຫຼະພີ່ນ້ອງເນາະ. ນັ້ນແຫຼະພີ່ນ້ອງ ຕອນນີ້ເຮົາກໍຊິໄດ້ເລາະເບິ່ງບັນຍາກາດໃນໝູ່ບ້ານເນາະ. ໝູ່ບ້ານເຂົາເຈົ້ານີ້ຕິດເຊເດ້ພີ່ນ້ອງ ເຊເມືອງຈຳພອນເນາະ. ນັ້ນແຫຼະ ນີ້ເປັນແມ່ນ້ຳແບບວ່າຊ່ວງໜ້າຝົນນີ້ ໂອ້ ນ້ຳຫຼາຍໆ ເປັນຕາຢ້ານເດ້ພີ່ນ້ອງ. ໝູ່ບ້ານເຂົາເຈົ້າໃກ້ນ້ຳແບບຊີ້ນະ ເວລານ້ຳມາ ນ້ຳເຊມານີ້ ໂອ້ ນ້ຳຫຼາຍໆ ພີ່ນ້ອງ. ຮູ້ສຶກວ່າມັນເຈື່ອນມາ ເຈື່ອນມາ ໃກ້ຊິຮອດໝູ່ບ້ານເຂົາເຈົ້າແລ້ວແຫຼະພີ່ນ້ອງ. ນີ້ບ້ານຫຼັງນີ້ເນາະ ໃກ້ຊິຮອດໝູ່ບ້ານຫຼັງນີ້ເລີຍ. ເລາະເບິ່ງໄປເລື້ອຍໆ ພີ່ນ້ອງ ດຽວກໍຊິໄປຮອດໄອ້ບ້ານທີ່ເຮົາຈະໃຫ້ພີ່ນ້ອງ FC ເບິ່ງເນາະ ບ້ານສະໄໝຄົນໂບລານ ແລະ ບ້ານໄມ້ ຊຶ່ງຕົ້ນເສົາຫຼາຍທີ່ສຸດໃນໝູ່ບ້ານພີ່ນ້ອງ ແລ້ວກໍເປັນໝູ່ບ້ານທີ່ເກົ່າແກ່ທີ່ສຸດໃນໝູ່ບ້ານເນາະ. ສັງເກດເບິ່ງກະມີບ້ານຫຼັງໃຫຍ່ຫຼັງນ້ອຍຫັ້ນແຫຼະພີ່ນ້ອງ ຕາມຊົນນະບົດ ແລ້ວແຕ່ຖານະແຕ່ລະຄົນເນາະ. ບາງຄົນມີລູກມີເຕົ້າໄປຫາເງິນຫາທອງ ຫາເງິນໄດ້ກະສາມາດສ້າງບ້ານຫຼັງໃຫຍ່ເນາະ. ສັງເກດເບິ່ງບ້ານໃນຊົນນະບົດ ສປປ ລາວ ສ່ວນຫຼາຍກໍຊິເປັນສອງຊັ້ນພີ່ນ້ອງ ບ້ານໄມ້ເຄິ່ງໜຶ່ງ ແລ້ວກະບ້ານປູນເຄິ່ງໜຶ່ງ ສ່ວນຫຼາຍກໍຊິເປັນແບບນັ້ນ. ສ່ວນບ້ານຄົນລຸ້ນໃໝ່ກໍສ່ວນຫຼາຍກໍຊິເປັນແບບບ້ານຊັ້ນດຽວ ບ້ານປູນເບິດເນາະ. ອັນນີ້ຄືຍັງເປັນແບບວ່າລຸ້ນພໍ່ລຸ້ນແມ່ເຮົາ ລຸ້ນຄົນແບບວ່າສະໄໝໂບລານແດ່ນະຊີ້ນະ. ຕອນນີ້ເຮົາກໍເດີນທາງມາຮອດບ້ານທີ່ເກົ່າແກ່ທີ່ສຸດ ຫຼືວ່າບ້ານສະໄໝຄົນໂບລານພີ່ນ້ອງເນາະ ຊຶ່ງມີຕົ້ນເສົາຫຼາຍທີ່ສຸດພີ່ນ້ອງ ປະມານ ຕົ້ນເສົານີ້ປະມານ 40 ຕົ້ນພີ່ນ້ອງ ແຕ່ວ່າເຈົ້າຂອງເພິ່ນບໍ່ຢູ່ເດີພີ່ນ້ອງ. ແຕ່ວ່າເຂົາເຈົ້າຍັງອາໄສຢູ່ໃນປັດຈຸບັນນີ້ຫັ້ນນະ ຕັ້ງແຕ່ແບບວ່າລຸ້ນພໍ່ລຸ້ນແມ່ເຂົາເຈົ້າມາ ລຸ້ນປູ່ລຸ້ນຍ່າມາພຸ້ນແຫຼະພີ່ນ້ອງ. ແຕ່ວ່າຖາມຄົນແຖວນີ້ແລ້ວ ຖາມຊາວບ້ານວ່າສາມາດຖ່າຍໄດ້ເນາະ ເຮົາໄດ້ຖາມເຂົາເຈົ້າແລ້ວພີ່ນ້ອງ ເຮົາກໍເລີຍແບບມາຖ່າຍໃຫ້ພີ່ນ້ອງແບບວ່າ FC ໄດ້ເບິ່ງໄດ້ຊົມພີ່ນ້ອງ. ເຮົາກະບໍ່ເຄີຍເຫັນຄືກັນແຫຼະພີ່ນ້ອງ ກໍມີຄົນແບບວ່າບອກເຮົານະ ເຂົ້າມາຖ່າຍເບິ່ງຫັ້ນນະ ແຕ່ມັນກໍດີເດ້ພີ່ນ້ອງ ເຮົາມາຖ່າຍໄວ້ເນາະ. ນັ້ນແຫຼະພີ່ນ້ອງ ຂໍ້ດີຂອງການທຳ YouTube ເນາະ ເວລາເຮົາເຈີນັ້ນເຈີນີ້ ເຮົາກະສາມາດທີ່ຈະຖ່າຍເກັບໄວ້ເບິ່ງແບບຊີ້ນະ ວັນເວລາແບບຊີ້ນະ. ເຮົາເຊື່ອວ່າຫຼາຍສິບປີໄປ ບ້ານໄມ້ບ້ານຫຍັງໃນຊົນນະບົດລາວນີ້ກະອາດຈະເຫັນໜ້ອຍລົງກະເປັນໄປໄດ້ພີ່ນ້ອງ. ຢ່າງເຊັ່ນບ້ານຫຼັງນີ້ເນາະ ຊຶ່ງເປັນບ້ານໄມ້ນີ້ ມັນອາຍຸໄຂມັນນີ້ຄ່ອນຂ້າງທີ່ຈະຫຼາຍເດ້ພີ່ນ້ອງ ບາງຫຼັງນີ້ເປັນແບບຮ້ອຍໆປີແບບຊີ້ນະ. ຄືບ້ານຫຼັງນີ້ຄືກັນ ບໍ່ຕ່ຳກວ່າ 100 ປີພຸ້ນແຫຼະພີ່ນ້ອງເນາະ. ມັນເປັນຊົງແບບສະໄໝຄົນໂບລານນະ ເພາະຄົນສະໄໝກ່ອນນະ ໄມ້ມັນຫຼາຍເດ້ພີ່ນ້ອງ ເຂົາເຈົ້າສ່ວນຫຼາຍເຂົາເຈົ້າມີແຕ່ເອົາໄມ້ມາເຮັດບ້ານ ສ້າງບ້ານ ເຮັດເຮືອນເຮັດຊານ ແລ້ວກະເຮັດເລົ້າເຂົ້າເລົ້າຫຍັງເນາະ. ອັນນີ້ກະສອງອັນນີ້ເລົ້າເຂົ້າພີ່ນ້ອງເນາະ. ຢູ່ໃນຊົນນະບົດ ສປປ ລາວ ສ່ວນຫຼາຍເຂົາເຈົ້າເຮັດເລົ້າເຂົ້າໄວ້ພີ່ນ້ອງ ແຍກໄວ້ແບບອອກມາຈາກບ້ານຊີ້ນະ ແຍກອອກມາຈາກເຮືອນຊີ້ນະ ເອົາເລົ້າເຂົ້າ ເວລາເຮັດໄຮ່ເຮັດນາແລ້ວກໍເອົາເຂົ້າເປືອກມາໄວ້ໃນເລົ້າໄປຊີ້ນະ. ສ່ວນຫຼາຍກໍຊິເປັນແບບນັ້ນທຸກຄອບຄົວພີ່ນ້ອງ. ສ່ວນຫຼາຍກໍຊິມີເລົ້າແບບປະຈຳບ້ານ ປະຈຳເຮືອນແບບຊີ້ນະ ກໍຊິປະມານນັ້ນ. ວິຖີຊີວິດຂອງຄົນຊົນນະບົດລາວກໍຊິປະມານນັ້ນແຫຼະພີ່ນ້ອງ. ກະຢູ່ກັນແບບນີ້ແຫຼະເນາະ ລຽບງ່າຍ ວິຖີຊີວິດຂອງຄົນຕາມຊົນນະບົດ. ບ້ານຫຼັງນີ້ຮູ້ສຶກວ່າເປັນບ້ານທີ່ແບບວ່າເກົ່າແກ່ທີ່ສຸດໃນໝູ່ບ້ານເຂົາເຈົ້າກໍວ່າໄດ້ພີ່ນ້ອງເນາະ. ຫາເບິ່ງໄດ້ຍາກເດ້ ເອົາຈິງໆໄດ໋ ເພາະວ່າບ້ານທຸກມື້ນີ້ເນາະ ສ່ວນຫຼາຍກໍຊິມີບ້ານປູນບ້ານຫຍັງຂຶ້ນມາແລ້ວນະ ບ້ານຄົນລຸ້ນໃໝ່ນະ. ສ່ວນຫຼາຍບ້ານໄມ້ຊິບໍ່ຄ່ອຍເຫັນແລ້ວໃນຍຸກສະໄໝໃໝ່ນະ. ສ່ວນຫຼາຍກະບ້ານທີ່ຍັງເຫັນຢູ່ເປັນໄມ້ເປັນຫຍັງແບບຊົງໂບລານຢູ່ນີ້ ກໍສ່ວນຫຼາຍກໍຊິເປັນບ້ານລຸ້ນທວດ ລຸ້ນປູ່ລຸ້ນຍ່າພຸ້ນແຫຼະ ທີ່ແບບວ່າຢູ່ກັນມາແລ້ວແບບໄມ້ມັນທົນຫັ້ນເນາະ ຢູ່ກັນແບບຮ້ອຍໆປີ. ຢ່າງເຊັ່ນບ້ານຫຼັງນີ້ແຫຼະພີ່ນ້ອງ ເຮົາວ່າບໍ່ຕ່ຳກວ່າອາຍຸນີ້ເປັນຮ້ອຍໆປີພຸ້ນແຫຼະ ເພາະວ່າໄມ້ນີ້ອາຍຸມັນຫຼາຍກວ່າປູນຢູ່ແລ້ວພີ່ນ້ອງ. ແລະກະທີ່ສຳຄັນນີ້ຄືແບບມັນແບບວ່າທົນກວ່າປູນແຮງຫັ້ນນະ ບ້ານໄມ້ຫັ້ນນະ ພີ່ນ້ອງເບິ່ງແດ່. ອໍ ໄມ້ທັງນັ້ນເລີຍພີ່ນ້ອງ ແບບ ຄືແບບເສົານີ້ບອກໄດ້ເລີຍວ່າ ເສົາໃສ່ຫຼາຍຄັກຫຼາຍແນ່ພີ່ນ້ອງ. ຄວາມແຂງແຮງນີ້ ຄວາມແຂງແຮງນີ້ບໍ່ຕ້ອງຫ່ວງເລີຍ ແບບສຸດໆນະ ສາມາດແບບຮັບລົມໄດ້ສະບາຍເລີຍພີ່ນ້ອງ ເພາະວ່າມັນເລົາຫຼາຍ ເລົາວ່າ ເວົ້າກໍບໍ່ຖືກ ມັນຫຼາຍເສົານະ. ເບິ່ງແດ່ ທີມງານເຮົາກອດເບິ່ງ ໂອ້ ເສົາຕົ້ນນີ້ແຮງໃຫຍ່ພີ່ນ້ອງເບິ່ງ. ອໍ ໃຫ້ທີມງານກອດເບິ່ງຈົນແບບ ກອດເບິ່ງຈົນບໍ່ຫຸ້ມຫັ້ນນະ ເສົາມັນໃຫຍ່ໂພດ. ສັງເກດເບິ່ງເນາະ ບ້ານສະໄໝໂບລານນັ້ນ ເຂົາເຈົ້າບໍ່ຄ່ອຍເອົາແບບຕະປອກຕະປູຕອກເດ້ພີ່ນ້ອງ. ສ່ວນຫຼາຍເຂົາເຈົ້າຊິເອົາແບບຄ້າຍໆແບບສອດຫຼີມ ຫຼືວ່າແບບໄມ້ຂັດໄມ້ນະ ຂັດເອົາໄປຊີ້ນະພີ່ນ້ອງ. ສະໄໝກ່ອນເນາະ ຊິເປັນແບບນັ້ນສະໄໝກ່ອນພີ່ນ້ອງ. ແຕ່ວ່າຄົນສະໄໝກ່ອນເກັ່ງເດ້ ເວລາເຂົາເຈົ້າສ້າງວັດຖຸໂບລານ ຫຼືວ່າຂອງເກົ່າໆ ເຂົາເຈົ້າເກັ່ງເດ້ພີ່ນ້ອງ ເພາະວ່າສະໄໝກ່ອນນະເນາະ ເບິ່ງ ທີມງານເຮົາກອດພີ່ນ້ອງ ກອດເສົາບັກໃຫຍ່ເນາະ. ຄືແບບວ່າສະໄໝກ່ອນນະ ມັນບໍ່ມີເຄື່ອງຈັກເຄື່ອງຫຍັງຫັ້ນນະ ສ່ວນຫຼາຍເຂົາເຈົ້າກໍຊິເອົາມືນີ້ແຫຼະ ບໍ່ວ່າຊິເປັນຕົ້ນເສົາ ເຂົາເຈົ້າກໍເອົາມືຖາກເອົາ ບໍ່ວ່າຊິເປັນໄມ້ເຊັນ ຫຼືວ່າແປ້ນຫຍັງຕ່າງໆ ແບບຊີ້ເນາະ ເຂົາເຈົ້າກໍຊິເອົາກົບເອົາຫຍັງ ເອົາເລື່ອຍມືເລື່ອຍເອົາທີລະເສັ້ນລະເສັ້ນຫັ້ນນະ ທີລະແຜ່ນທີລະແຜ່ນ ພວກແປ້ນພວກຫຍັງ. ແລະເສົານີ້ເຂົາເຈົ້າກໍເອົາຂວານເອົາຫຍັງແບບຖາກເອົາທີລະເສົາລະເສົາເມື່ອກ່ອນ ເພາະວ່າສະໄໝກ່ອນມັນບໍ່ມີເຄື່ອງຈັກເຄື່ອງຫຍັງເນາະ ສ່ວນຫຼາຍກໍຊິແບບສີມືລ້ວນໆນະພີ່ນ້ອງ. ສ່ວນຫຼາຍກໍຊິເປັນແບບນັ້ນເນາະ ຄືເອົາແຮງຄົນລ້ວນໆທີ່ແບບສ້າງຂຶ້ນມາຊີ້ນະ. ແຕ່ບອກໄດ້ເລີຍວ່າເກັ່ງເດ້ ຄົນສະໄໝກ່ອນເນາະ ມີຄວາມອົດທົນຄ່ອນຂ້າງທີ່ຈະສູງເລີຍແຫຼະພີ່ນ້ອງ. ກວ່າທີ່ຈະໄດ້ບ້ານຫຼັງໜຶ່ງນີ້ບໍ່ແມ່ນງ່າຍເດ້ພີ່ນ້ອງເນາະ ໜ້າຈະແບບວ່າລົງແຂກ ໜ້າຈະແບບນາວານມາຊ່ວຍເຫຼືອກັນນະ ເພາະວ່າຄົນຕາມຊົນນະບົດນະ ເມື່ອກ່ອນຊິເປັນແບບນັ້ນພີ່ນ້ອງ. ສ່ວນຫຼາຍກໍຊິລົງແຂກ ຫຼືວ່ານາວານແຫຼະເນາະ ບ້ານເຮົາເອີ້ນວ່ານາວານ ແບບຊ່ວຍເຫຼືອກັນແບບຊີ້ນະ. ສ້າງບ້ານຫຼັງໜຶ່ງນີ້ກະແບບລຽກຄົນທັງໝູ່ບ້ານແບບມາສ້າງນຳກັນ ມາເຮັດຊ່ອຍກັນແບບຊີ້ນະ ເພື່ອທີ່ຈະໃຫ້ມັນເສັດສິ້ນແບບຊີ້ນະ. ເມື່ອກ່ອນເປັນແບບນັ້ນພີ່ນ້ອງ ແຕ່ໃນຍຸກສະໄໝນີ້ບໍ່ມີແລ້ວ. ຍຸກສະໄໝນີ້ຄືຈ້າງຢ່າງດຽວ ບໍ່ມີຄຳວ່າລົງແຂກ ບໍ່ມີຄຳວ່ານາວານແລ້ວໃນຍຸກສະໄໝນີ້ຫັ້ນນະ. ເຊິ່ງມັນກະປ່ຽນໄປຕາມຍຸກຕາມສະໄໝເນາະ. ແຕ່ຕອນເຮົາຍັງນ້ອຍນີ້ ຍັງມີຢູ່ພີ່ນ້ອງ ລົງແຂກລົງນັ້ນ ເຮັດນັ້ນເຮັດນີ້ແບບຊີ້ນະ ເຮັດເລົ້າເຂົ້າບໍ່ ເຮັດຖຽງນາບໍ່ ກໍຍັງມີຢູ່. ແຕ່ໃນປັດຈຸບັນນີ້ຫາຍາກແລ້ວພີ່ນ້ອງ ໃນປັດຈຸບັນນີ້ເນາະ ເພາະວ່າທຸກມື້ນີ້ມັນສະໄໝໃໝ່ ມີແຕ່ເງິນທັງນັ້ນ ຊຸມື້ນີ້ເນາະ ມີແຕ່ຈ້າງເອົາແບບຊີ້ນະ. ນັ້ນແຫຼະພີ່ນ້ອງ ມັນກະປະມານນັ້ນແຫຼະພີ່ນ້ອງ. ໄປ ບາດນີ້ເລາະອອກຈາກໝູ່ບ້ານເຂົາເຈົ້າພີ່ນ້ອງ ກະຖືວ່າເປັນໝູ່ບ້ານບໍ່ໄດ້ໃຫຍ່ດອກພີ່ນ້ອງ ເປັນໝູ່ບ້ານນ້ອຍໆເນາະ. ກະປະມານນີ້ ຊີວິດຂອງຊົນນະບົດ ສປປ ລາວ ພີ່ນ້ອງເນາະ. ຕອນນີ້ເຮົາກະຊິໄດ້ເລາະອອກຈາກໝູ່ບ້ານເຂົາເຈົ້າແລ້ວພີ່ນ້ອງ. ໃນໝູ່ບ້ານເຂົາເຈົ້າກໍຄືຢ່າງທີ່ເຫັນເນາະ ມັນກະຊິງຽບໆແດ່ ມັນກະຊິບໍ່ຄ່ອຍແບບມີຄົນມີຫຍັງ ມັນງຽບ ເປັນແບບນີ້ເກືອບທຸກໝູ່ບ້ານພີ່ນ້ອງ ຕາມຊົນນະບົດ ສປປ ລາວເນາະ. ສ່ວນຫຼາຍກະຊິແບບວ່າງຽບໆ ນອກຈາກແບບຊ່ວງສົງການ ພວກປີໃໝ່ ພວກໄອ້ສົງການແບບຊີ້ ກະຊິມີຄົນແດ່ ແຕ່ວ່າຊ່ວງແບບວ່າໜ້າແລ້ງແບບຊີ້ ແລ້ວກະແລ້ວໄຮ່ແລ້ວນາແບບຊີ້ ກະຊິງຽບ ເພາະວ່າບາງຄົນເຂົາກະອອກໄປຫາເງິນຫາຫຍັງເນາະ ບາງຄົນອາດຈະບໍ່ໄດ້ໄປ ແຕ່ວ່າມັນກະຍັງງຽບຢູ່ດີ ໄປບໍ່ໄປກໍໄດ້ພີ່ນ້ອງເບິ່ງແດ່. ແລ້ວເຮົາແບບວ່າເລາະຖ່າຍມານີ້ ແນມຫາຄົນນີ້ແທບຈະບໍ່ມີແລ້ວໃດ໋ພີ່ນ້ອງເນາະ ໂດຍສະເພາະຄົນໜຸ່ມຄົນສາວແບບຊີ້ນະ. ສ່ວນຫຼາຍກໍຊິມີແຕ່ຜູ້ເຖົ້າ ແລ້ວກະເດັກນ້ອຍ ລ້ຽງລູກລ້ຽງຫຼານຢູ່ໃນເຮືອນໃນຊານເນາະ. ຄລິບນີ້ກະເຮົາກໍຊິໄດ້ປິດຄລິບແລ້ວພີ່ນ້ອງ ເຮົາກໍຊິເລາະອອກຈາກໝູ່ບ້ານເຂົາເຈົ້າແລ້ວເນາະ. ກໍຂອບຄຸນພີ່ນ້ອງຫຼາຍໆເດີ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ຝາກພີ່ນ້ອງເຂົ້າມາກົດຕິດຕາມ ແລ້ວກະເບິ່ງວ່າເຮົາຊິໄປຖ່າຍໝູ່ບ້ານໃດແບບຊີ້ນະ. ກໍໄປເລື້ອຍໆພີ່ນ້ອງ ສາຍເລາະເນາະ ຖ່າຍບັນຍາກາດຊົນນະບົດ ມັນກະຊິແບບນີ້ແຫຼະພີ່ນ້ອງ. ເອົາໄວ້ພໍ້ກັນຄລິບໜ້າ ຄລິບນີ້ເຮົາກະໄປແລ້ວເດີ ໄວ້ພໍ້ກັນຄລິບໜ້າ. ສະບາຍດີ ສະຫວັດດີຄັບຜົມ.